ກອງປະຊຸມປະຖົມນິເທດກິດຈະກຳພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ເພື່ອໃຫ້ເຂົ້າເຖິງການບໍລິການທາງດ້ານກົດໝາຍ ແລະ ສຸຂະພາບ. ເພື່ອເປັນການແນະນຳກິດຈະກຳໂຄງການດັ່ງກ່າວໃຫ້ກັບຄູ່ຮ່ວມງານ, ດັ່ງນັ້ນ ໃນວັນທີ 7 ມັງກອນ 2026 ທີ່ນະຄອນຫຼວງວຽງຈັນ, ສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ ຮ່ວມກັບສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດປະຖົມນິເທດຂຶ້ນ ໂດຍການເປັນປະທານຂອງທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ທ່ານນາງ ອິນທະນາ ບຸບຜາສະຫວັນ ຜູ້ອຳນວຍການສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ, ໂດຍມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ອິນທະນາ ບຸບຜາສະຫວັນ ໄດ້ກ່າວມີຄຳເຫັນໃນກອງປະຊຸມວ່າ, ໂຄງການດັ່ງກ່າວນີ້ໄດ້ດຳເນີນມາໜຶ່ງໄລຍະແລ້ວ, ນັບແຕ່ເດືອນພຶດສະພາ 2024 ເຖິງເດືອນກໍລະກົດ 2025, ອີງໃສ່ຜົນສຳເລັດທີ່ພວກເຮົາຈັດຕັ້ງປະຕິບັດປີຜ່ານມາ ແລະ ເຫັນໄດ້ເຖິງຄວາມສຳຄັນວຽກງານ, ສະນັ້ນທາງສະມາຄົມຈຶ່ງສືບຕໍ່ໃນການສະເໜີໂຄງການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ເພື່ອໃຫ້ເຂົ້າເຖິງການບໍລິການທາງດ້ານກົດໝາຍ ແລະ ສຸຂະພາບ ໄລຍະທີ 2. ໃນໄລຍະຜ່ານມາ, ໂຄງການໄດ້ສ້າງຄວາມເຂັ້ມແຂງໃຫ້ພະນັກງານແພດໝໍ ແລະ ຜູ້ບັງຄັບໃຊ້ກົດໝາຍ ແລະ ເສີມສ້າງຄວາມຮູ້ດ້ານຄວາມສະເໝີພາບບົດບາດຍິງຊາຍ, ຕ້ານການໃຊ້ຄວາມຮຸນແຮງບົນພື້ນຖານທາງເພດ ໃຫ້ ແລະ SOP ໃຫ້ກັບພະນັກງານແພດໝໍ ແລະ ຜູ້ບັງຄັບໃຊ້ກົດໝາຍ ເພື່ອນຳໄປໝູນໃຊ້ເຂົ້າໃນຂົງເຂດວຽກງານ. ນອກນັ້ນຍັງຈະໄດ້ຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ບ້ານເປົ້າໝາຍ ເພື່ອໃຫ້ຄວາມຮູ້ກ່ຽວກັບຄວາມສະເໝີພາບຍິງຊາຍ GBV ແຮງງານເຄື່ອນຍ້າຍ, ການຕ້ານການຄ້າມະນຸດ. ເຊິ່ງກອງປະຊຸມໄດ້ນຳສະເໜີແຜນກິດຈະກຳຂອງໂຄງການ ແລະ ການປະກອບຄຳເຫັນຈາກແຕ່ລະພາກສ່ວນທີ່ເຂົ້າຮ່ວມ. ໂດຍເປົ້າໝາຍຂອງໂຄງການນີ້ເພື່ອສະໜັບສະໜູນແມ່ຍິງ ແລະ ເດັກຍິງ ໃຫ້ເຂົ້າເຖິງຂະບວນການຍຸຕິທຳ ແລະ ການບໍລິການສຸຂະພາບ. ກິດຈະກຳຫຼັກຂອງໂຄງການແມ່ນໂຄສະນາເຜີຍແຜ່ກ່ຽວກັບບົດບາດຍິງຊາຍ, ຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ແຮງງານເຄື່ອນຍ້າຍ, ຕ້ານການຄ້າມະນຸດ, ຍຸຕິການແຕ່ງງານກ່ອນໄວ ແລະ ການແຕ່ງງານທີ່ຖືກຕ້ອງຕາມກົດໝາຍໃຫ້ກັບເກົ້າໂຮງຮຽນ, 12 ບ້ານເປົ້າໝາຍໃນສາມເມືອງ, ເມືອງໄຊທານີ, ເມືອງສັງທອງ ແລະ ເມືອງໄຊເສດຖາ ແລະ ການຊ່ວຍເຫຼືອແມ່ຍິງ ແລະ ເດັກຍິງທີ່ຖືກໃຊ້ຄວາມຮຸນແຮງ ໃຫ້ເຂົ້າເຖິງຂະບວນການຍຸຕິທຳ. ເຊິ່ງໂຄງການນີ້ຈັດຕັ້ງປະຕິບັດໂດຍສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ ຮ່ວມກັບສະຫະພັນແມ່ຍິງນະຄອນຫຼວງວຽງຈັນ, ໂດຍໄດ້ຮັບການສະໜັບສະໜູນຈາກສະຖານທູດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.